ມັນຊິເມືອຍາກ. ຮູ້ຈັກແລ້ວມັນມາຄ້າ ມາຂາຍອັນມູນແມ່ມັນ ຊິອຳໄປຫຍັງ? ມັນຫາລາຍໄດ້ແນວນັ້ນແຫຼະ ໃຫ້ມັນມາເອົາ. ຄັນວ່າໃຫ້ເຮົານີ້ທຸກ ເຮົາກໍບໍ່ທຸກດອກ. ເຮົາເບິ່ງດູ ເຮົາເບິ່ງຖານະມັນ ມາຢູ່ຊ່ຳນີ້ ນ້ຳອາບລົງເຮືອນ ບ່າຍລຸກແຕ່ນອນນີ້ໄປກິນເຂົ້າ ຢາກກິນເຂົ້າມານອນ ຊ່ຳໃດລະ? ເສຍຊ່ຳນີ້ກໍເສຍໄປຊະ ຕາມເສຍເຄາະເສຍເຂັນ ເສຍພະຍາດໂລຄາຍ້ອນ ໃຫ້ມັນເອົາໄປຊະ. ໂດຍ. ເບິ່ງມັນກະຊ່ຳນັ້ນ ເມື່ອປຶກສາກັນກັບນ້ອງຫັ້ນ ເລື່ອງເມຍນີ້ແຫຼະ ປຶກສາເລື່ອງເມຍແຫຼະ. ເຢັນໆ ເມື່ອມານີ້ ມັນແລງນີ້ ຄ່ຳຈັກໜ້ອຍແລ້ວ ຊິໂທບອກລ່າມອີກ ໃຫ້ໄປບອກອີກ. ຖ້າບອກຮອດສາມເທື່ອແລ້ວຍັງບໍ່ນັ້ນ ກໍເອົາທາງການແລ້ວບາດນີ້. ເຫັນໄດ໋ຊັ້ນ ເອົາຄວາມອ່ອນຄວາມຫວານກ່ອນນະ. ຈະໄປຫາເຂດແມ່ນ ໂທໃສ່ເຂົາ ໃຫ້ເຂົາເວົ້ານຳເຂດເນາະ. ຖ້າວ່າເຂດເວົ້ານີ້ກໍບໍ່ແລ້ວ ແລ້ວກໍຍັງບໍ່ມາແມ່ນບໍ່? ແລ້ວກໍຊິລົງເມືອງບາດນີ້ ເມືອງເວົ້າກັບເມືອງບາດນີ້. ກໍຍັງບໍ່ມາ ແລ້ວກໍເອົາທາງການແລ້ວ ມັນໜັງສືກໍໂລດແລ້ວບາດນີ້. ຍັງບໍ່ມາ ແລ້ວກໍໄປ. ເຮືອນນ້ອງອັນນັ້ນ ເອົາຜົວນັ້ນ ເອົາຜົວເຂົາ ໄດ້ລູກສອງແລ້ວ ຍັງບໍ່ໄດ້ແຕ່ງຈັກກີບຫັ້ນເດ້. ຈັກດີຈັກງ່າຍ ເຮົາກໍເບິ່ງເອົາອັນນັ້ນແຫຼະ. ເມື່ອເຮົາໄປແລ້ວກໍຂຶ້ນມາເລາະແອ່ນກັນກັບຜົວ ກັບນ້ອງເຂີຍນັ້ນ ແອ່ນເວົ້າຄືນນີ້ແຫຼະ. ກໍຈົນມັນເອງນັ້ນເວົ້າ ຂ້ອຍເອົາເຊາະໄດ້ສອງລູກແລ້ວລຸງເອີຍ ຍັງບໍ່ໄດ້ແຕ່ງເດ້ ຫັ້ນເດ້. ບັດຄົນເຂົາເອງນັ້ນ ເຮົານີ້ວ່າ ເຮົາກໍບໍ່ເຄີຍເຫັນວ່າແຕ່ງແມ່ຮ້າງລູກສາມ ມັນ 30 ລ້ານ ງົວໂຕໜຶ່ງ ຄວາຍໂຕໜຶ່ງ. ເຮົາຫາກເອົາ ເຮົາມັກ ເຮົາວ່າຊິເອົາເມຍສຸດທ້າຍ ມັນຫາກບໍ່ເປັນສຸດທ້າຍຊັ້ນນະ ມັນເມືອກ່ອນ. ວັນທີ 5 ນີ້ເວົ້າກັນນັ້ນ ຊິໄປຖອກຂະດອງ 20 ລ້ານນະ ຍັງບໍ່ໄດ້ຮອດຊະ ວັນທີ 5 ຊ້ຳມັນເມືອກ່ອນແຫຼະ. ຢ່າວຸ່ນວາຍພຽງ ເມືອແລ້ວກໍເມືອ ເຮົາບໍ່ໄດ້ໄລ່ຫານຜ່ານໜີຈາກເຮົານີ້. ຄັນວ່າ ໂອ້ຍ ຂ້ອຍບໍ່ມັກບໍ່ຮັກເຈົ້າໃດ ເຈົ້າຢາກເມືອກໍເມືອ ເຈົ້າຢາກໜີກໍໜີໃດ ຍັງໄຄແລ້ວບໍ່? ນີ້ເຮົາບໍ່ໄດ້ເວົ້າອັນໃດກັບເມຍ ຍັງຮັກຫອມຕອມຕຸ້ມກັນຢູ່ເນາະ. ພໍພື້ນມາຢູ່ນຳກັນ ເຫັນບໍ່ເຮີ້ຍ ໂຍ ເຮັດກິນກໍເຮົານີ້ເຮັດ ອອກມາແຕ່ເຮືອນຄົວ ໂຈມພາເຂົ້າມາແລ້ວ ເຫັນບໍ່ ມາກິນ ນອນຢູ່ນີ້ ເອີຍ ກິນໂລດ ຂ້ອຍກິນອີ່ມແລ້ວ ຂ້ອຍບໍ່ຢາກ ກິນ. ຄັນວ່າຂອງນ້ອຍນັ້ນກໍບໍ່ໄດ້ຫຼາຍດອກ ຂອງກິນ ຫາກຈົ່ງໃຫ້ເມຍເນາະ ຄົງບໍ່ທັນໄດ້ເຫັນເມຍກິນນະ. ກິນຢາແລ້ວເນາະ ກິນນ້ຳກິນຫຍັງແລ້ວ ເຮົາກໍປ້ອນເມຍໃນຕູ້ເຢັນ ຕູ້ນັ້ນແມ່ນບໍ່ ຍ່າງອອກມາ ຍ່າງອອກມາປັບນີ້ ພູດພີດລຸກແຕ່ນອນ ໄປກິນງາບ ງາບ ເຄີຍບໍ່ຊັ້ນ? ແລ້ວເຮົາໂທບອກແມ່ເຖົ້າ ແມ່ເຖົ້າເອີຍ ວ່າເມຍຂ້ອຍນີ້ເປັນຫຍັງວ່າບໍ່ກິນເຂົ້າຮ່ວມແລງແກງຮ່ວມໝໍ້ ແມ່ເຖົ້າໂລດໂທມາເວົ້າບາດນີ້ ຈະມາຮ້າຍແລ້ວບາດນີ້ ເຈົ້ານັ້ນຄວາມຊ່ຳນີ້ກໍຮອດພໍ່ຮອດແມ່ຂ້ອຍ ເອົາ ບໍ່ຮອດເດ້ ເຈົ້າບໍ່ກິນຮ່ວມແລງຮ່ວມງາຍແມ່ນບໍ່? ເຈົ້າຂີ້ດຽດຂ້ອຍໄປສັງ? ໂດຍ. ໂອ້ຍ ບັດເວົ້າແລ້ວລະຮ້າຍເລື່ອງຕຶງ ເຮັດກະຕິເຈັບທ້ອງ ບັດນີ້ ໂອ້ຍ ກາງຄືນມາ ໂອ້ຍ ຊິເມືອແລ້ວ ບັດນີ້ໄດ໋ ກໍຊິເມືອແລ້ວ ຂ້ອຍເຈັບທ້ອງນີ້ ເມືອເຮັດນຳຜີນຳຊ້າງຂ້ອຍ ລັກເມືອ ມື້ເຊົ້າມາພຸ້ນ ຂ້ອຍໄປທັນຢູ່ບ້ານຫ້ວຍເມົາ ເງິນຂ້ອຍກໍບໍ່ມີຈັກກີບ ຂ້ອຍແລ່ນນຳເມຍເດ້ ບັດນີ້ ໄປຢືມເອົາເງິນຕໍ່ໜ້າພຸ້ນ 500,000 ຂ້ອຍເມືອນຳເມຍນະ ຊິວ່າອັນໃດ? ເພິ່ນເຄີຍລັກເມືອເທື່ອໜຶ່ງແລ້ວ ລັກເມືອ ລັກເມືອເທື່ອໜຶ່ງແລ້ວ ເມືອນັ້ນ ເມືອແລ້ວກໍເມືອເຮັດນຳຜີນັ້ນ ໄດ້ເມືອນອນຢູ່ພຸ້ນສອງຄືນແມ່ນບໍ່? ເຮັດນຳຜີນຳຊ້າງແລ້ວກໍມາ ພາກັນມາ ມານອນຢູ່ນີ້ສອງຄືນ ລັກເມືອອີກ. ເຄີຍລັກເມືອເທື່ອໜຶ່ງແລ້ວ. ຊິວ່າອັນໃດຊັ້ນ? ໂອ້ຍ ຂ້ອຍຈັ່ງວ່າ ອັນອີນາຍອັນນີ້ນັ້ນ ໃຜໄປເອົາເປັນຜົວມັນນັ້ນ ມັນເຮັດອັນແບບປະເພນີນັ້ນ ຄັນມັນຮັ່ງມັນມີ ມັນກວ້າງມັນຂວາງພໍນະ ຂ້ອຍຊິດົມຫຳຜົວມັນນັ້ນ ຂ້ອຍຊິໄປດົມຄູ່ບາດ ອັນອີນາຍອັນນີ້ນັ້ນ ເອົາໂກຍ ຢ່າ ຜົວອັນເກົ່ານີ້ຕີຈົນແຂ້ວຫັກເບື້ອງເທິງນີ້. ມາຂ້ອຍວ່າຊິໄປໃສ່ນີ້ ຂ້ອຍໄປຖາມບ່ອນຮ້ານນັ້ນ ບ່ອນໃສ່ແຂ້ວນັ້ນ 1,100 ນະ 1,100 ກໍ 600,000 ຂ້ອຍຊິໄປໃສ່ໃຫ້ໄດ້ ບຸນຍັງບໍ່ທັນໄດ້ໃສ່ແຂ້ວໃຫ້ມັນ. ໃສ່ໃຫ້ມັນແຮງງາມ ມານັ້ນ ຂ້ອຍມາສົງໄສອັນມື້ມັນມານຳທີສອງ ມານອນນຳທີສອງຄືນ ລືມເຂົ້າແປ້ງນ້ຳແດງນະ. ແຕ່ມັນຢູ່ໃນເຮືອນມັນນັ້ນ ບໍ່ໄດ້ເວົ້າ ແຕ່ວ່າເຂົ້າແປ້ງນ້ຳແດງນັ້ນ ຂ້ອຍມາຊື້ໃຫ້ມັນເບິດ 600,000 ຈັກມັນຫຍັງ ມັນຫຍັງ ພົກບັກໃຫຍ່ໜຶ່ງ ອັນເຂົ້າແປ້ງນ້ຳແດງມັນເອົາເມືອນະ ມັນແນວທ່າມັນນັ້ນ ກະໂຕນ້ອງມັນນັ້ນ ນ້ອງສາວມັນອາຍຸອັນ 17 18 ບໍ່ໄດ້ເວົ້າ ແຕ່ວ່າຄຣີມມັນ ຊ່ຳໂປ້ມືນີ້ຍັງບໍ່ໄດ້ເຫັນມັນທາໃນເຮືອນມັນນະ. ມັນບໍ່ມີ ຄວາມບໍ່ມີນັ້ນ ເອົາເງິນມາໃຊ້ອັນເພິ່ນຊື້ນັ້ນ ແຕ່ແສນໜຶ່ງຍັງບໍ່ມີແລ້ວ. ຂ້ອຍຈະມາເບິ່ງ ໂອ້ໂຫ ວ່າ ມື້ຂ້ອຍໄປຂໍຕຳອິດນັ້ນ ເອີຍ ເຈົ້າມານະ ມາເຂົ້າມາພ້ອມແດ່ເດີ. ມາເຂົ້າມານຳທາງນະ ມາແລ້ວຂ້ອຍຊິໜຶ້ງ ນີ້ຂ້ອຍບໍ່ໄດ້ມີເຂົ້າກິນໄດ໋. ຂ້ອຍກໍມາໄປຈົນກະຕິກອັນນ້ຳແຂງນີ້ນະ ກະຕິກອັນນີ້ນ້ຳແຂງນີ້ ຂ້ອຍມາ ຂ້ອຍກໍຈະປະຢູ່ພຸ້ນເລີຍ ລືມ ບໍ່ແມ່ນລືມເຮືອນມັນດອກ ລືມຢູ່ເຮືອນນັ້ນ ພໍ່ລ່າມຂ້ອຍຫັ້ນ. ໂອ້ໂຫ ຈັກຊ່ຳໃດແລ້ວອ້າຍນ້ອງເອີຍ ເບິ່ງເອົາຫັ້ນແຫຼະ ຄວາມມີຄວາມຮັ່ງ. ຂ້ອຍໄປຂໍນີ້ ຂ້ອຍມາເຂົ້າໄປແຕ່ນຳທາງພີ້ ໄປໃຫ້ມັນໜຶ້ງ ຂ້ອຍເບິ່ງນຳເບຍສີ່ລັງ ນ້ຳສີ່ລັງ ນ້ຳຫວານອີກສອງລັງ ອັນຊີ້ນໝູອີກ ຂ້ອຍຊື້ອີກກະລ້ານໜຶ່ງ. ມື້ຊິໄປຂໍນະ ໄປກໍບໍ່ໄດ້ຂໍດອກ ເວົ້າກັນມະຍົມມະຍິມ ແມ່ເຖົ້າວ່າຊິພາມາສົ່ງໂລດ ຂ້ອຍກໍທອດກ່ອນມື້ນັ້ນນະ 5 ລ້ານ ອັນສະເພາະອັນແມ່ເຖົ້າ ບັດນີ້ອັນຮາກບ້ານອີກກໍ 3 ລ້ານ. ພໍ່ລ່າມອີກກໍ 3 ລ້ານ ຂ້ອຍໃຫ້ມື້ນັ້ນນະ. ບັດນີ້ຄ່ານ້ຳມັນລົດ ມັນລາງຄ່າຢູ່ຄ່າກິນ ໄລ່ໄປນະ ພໍດີເບິດ 20 ລ້ານ ຂ້ອຍໄປມື້ນັ້ນນະ. ເມຍຜູ້ນີ້ນັ້ນ ຈັກຊັ້ນນະ ມື້ນັ້ນໃດ໋. ຂ້ອຍຈັ່ງປາດ ປານນັ້ນ ຂ້ອຍເຮັດຊ່ຳນັ້ນນັ້ນ ຍັງບໍ່ຢູ່ນຳຂ້ອຍເລີຍ. ຊ່ຳໃດລະ ເຮືອນກະ ອາໂກຍ ຫ້ອງນ້ຳຂ້ອຍນັ້ນໃຫຍ່ກວ່າເຮືອນເມຍ ຂ້ອຍຊິອຳໄປຫຍັງອີກ? ສະອາດກໍສະອາດກວ່າອີກ. ເວົ້າພື້ນມານີ້ເນາະ ນ້ຳກິນນັ້ນກໍບໍ່ກິນ ນ້ຳສ້າງ ນ້ຳຝົນ ນ້ຳບໍ່ນີ້ກໍດີ ກິນນ້ຳຊື້ ຂ້ອຍກໍຊື້ມາແພັກໜຶ່ງ 20 ພັນ ມາໃສ່ຕູ້ໄວ້ ມັນກິນອັນນັ້ນ ຂ້ອຍນັ້ນກິນນ້ຳຝົນ. ຂ້ອຍໂຕກມ້ຽນຈັກເທົ່າໃດອັນກະຕຸກນີ້. ຂ້ອຍກໍຫາຍມາແລ້ວ ຂ້ອຍກໍເຂົ້າຕູ້ເຢັນ ຂ້ອຍກິນອັນນັ້ນ ໃຫ້ເມຍກິນໂຕນັ້ນ ເມຍບໍ່ຢາກ ນ້ຳໃຈມັນ ປານນັ້ນຍັງບໍ່ຖືກໃຈຢູ່. ໂອ້ຍ ຮີບໂລດ ເວົ້າພື້ນນັ້ນ ນ້ຳສ້າງມັນຢູ່ນີ້ເນາະ ບ່ອນຂີ້ນັ້ນຢູ່ເທິງໆນີ້ ເບິດບ້ານນະມາຂີ້ໃນດອນອັນນັ້ນນັ້ນ ບັດນ້ຳ ບັດຝົນຕົກກໍອາບມາຫັ້ນໂລດ ອາບມາໃສ່ສ້າງນັ້ນ ກິນ. ຊ່ຳໃດຊັ້ນ ຕັກໃສ່ຄຸນີ້ ຄຸອັນເຂົາເອົາລູກຈ້ອງຕີນັ້ນນະ. ເອີ ຄຸບັງຈ້ອງ. ເອີ ຄຸບັງຈ້ອງນະ ມາຫ້ອຍຢູ່ໃນທາງຂຶ້ນນະ ສອງຄຸນັ້ນ ໃຜຢາກແລ້ວໄປກິນຫັ້ນ ຕັກກິນ ບໍ່ມີອູ້ມີແອ່ງນະ. ອາໂກຍ ອັນນີ້ແຫຼະເຂົາວ່າອອກແຕ່ບ້ານທຳເພດເປັນຂຸນ ພາຍເຮືອນໂຕ ຂີ້ແມວເຕັມກະດົງ ຖືກເມຍຂ້ອຍຜູ້ນີ້ນີ້. ເພິ່ນເວົ້າວ່າຄວາຍຕູ້ມັກຊົນ ຄົນຈົນມັກຄວາມ ເກີນມັນມັກຄວາມຄັກແຫຼະ ເປັນແບບນີ້ນະ ມັກຄວາມແລ້ວ. ຫາຖ້ອຍຫາຄວາມໃສ່ຕົວເອງ ເຮັດແນວໃດຊັ້ນ ຫາລາຍໄດ້. ໂອ້ຍ ຄັນມາຂ້ອຍບໍ່ມີແລ້ວ ແຕ່ບໍ່ທັນເອົາກັນກໍຂໍໄດ້ທ່ອນສິ້ນຜ້າໜ້າແພ ຂ້ອຍກໍຊິທານຢູ່ດອກ ເປັນແບບນີ້ນັ້ນ. ເກີນມັນເບື່ອມັນຄັກ ເບື່ອເມຍຜູ້ນີ້ນະ ມັນຊາດ ຂ້ອຍບໍ່ເຄີຍເຫັນເຄີຍພໍ້ຈັກເທື່ອ ເມຍຂ້ອຍກໍຈັກເທົ່າໃດຄົນລະ ບໍ່ເປັນອັນນີ້ ລັກໜີຢູ່ດອກ ຮັກເຮືອນເຂົາກໍ ອັນອີອັນຢູ່ຫ້ວຍລາດນີ້ ອີເຮງນີ້ ອີເຮງນີ້ກະ ໂຢ ຄ່າດອງນັ້ນກະ 10 ລ້ານ ຂ້ອຍໄປຂໍນະ ໝູໂຕໜຶ່ງກະລ້ານໜຶ່ງໄລ່ນັ້ນ ແບ້ໂຕໜຶ່ງກະລ້ານໜຶ່ງໄລ່ໃສ່ກັນນັ້ນ ບັດຄ່າເຮືອນມັນອີກ ເຮືອນມັນນັ້ນ ມັນວ່າຈ້າງເຂົາເຮັດກະລ້ານໜຶ່ງ ກະເສຍໃຫ້. ບັດນີ້ຕຽງນອນນັ້ນ ແນວນອນຫັ້ນນະ ແນວເສື່ອນອນນັ້ນ ຊື້ນຳຫວຽດນັ້ນ ກະລ້ານໜຶ່ງ ຂ້ອຍກະເສຍໃຫ້ ໄລ່ແລ້ວນັ້ນ ໄລ່ໄປໄລ່ມານີ້ ກໍພໍດີເບິດຫວ່າງ 23 24 ລ້ານແຫຼະ ອີນັ້ນ ມາໄດ້ 6 ເດືອນ ລັກເມືອອີກ. ຫ້ວຍ ລັກເມືອມື້ເຊົ້າ ຂ້ອຍໄປອອກໄປຊື້ໝາກພິກຢູ່ໃນນີ້ ຜູ້ເຈົ້າໃຫ້ອັນບ່າວພອນມາຕາມຫານະບໍ່? ເອີ ອັນນັ້ນແຫຼະ ບ່າວພອນຕະບິດນັ້ນແຫຼະ ອັນນັ້ນ. ບາດນີ້ລະ ຕາມຫາກໍບໍ່ເຫັນບາດນີ້ ເຫັນກໍເມືອ ບາດນີ້ເຂົາຂີ່ລົດຈັກຂ້ອຍນີ້ເມືອ ຮອດບ້ານເຂົາພຸ້ນ. ບ້ານໃດກໍ? ບ້ານຫ້ວຍລາດ. ສາລະວັນບໍ່? ອໍ ເມືອງສາລະວັນ ແຂວງສາລະວັນ. ຮະ? ຂີ່ຮອດເສີຍເຈົ້ານະ? ກາຍກວ່າຫັ້ນ ຂ້ອຍໄປຍັງກາຍອີກລົດນີ້ ຂ້ອຍອອກແຕ່ຕະຫຼາດເຊໂນ 9 ໂມງແມ່ນບໍ່? ຂ້ອຍຮອດພຸ້ນ 5 ໂມງປາຍ ຮອດ 5 ໂມງເຊົ້າ ພຸ້ນຮອດບ້ານເມຍປັບ 5 ໂມງແລງນະ. 5 ໂມງແລງ ເມືອແລ້ວກໍຖາມຫາກໍບໍ່ເຫັນ ບໍ່ຈັກເຂົາ ຂ້ອຍກໍໄປນອນຢູ່ໄຮ່ນຳພໍ່ເຖົ້າມື້ນັ້ນນະ. ມື້ເຊົ້າມາຂ້ອຍກໍອອກມາ ແລ້ວກໍເວົ້າກັນກັບພໍ່ເຖົ້າກັບໄທບ້ານ ພໍ່ບ້ານຫຍັງ ແລ້ວຂ້ອຍກໍມາ. ມາຮອດກໍໄດ້ອີກສອງສາມມື້ ຂ້ອຍກັບໄປອີກບາດນີ້ ເທື່ອທີສອງນີ້ ມັນບໍ່ເຫັນ ໂທຖາມມັນຢູ່ພຸ້ນ ຢູ່ສະພານພຸ້ນ ສະພານອັດຕະປືພຸ້ນ ຊິຂ້າມໄປຝັ່ງນັ້ນ. ອັນເມຍນະ? ເມຍນັ້ນ. ເອີ ໂທຕິດບາດນີ້? ຕິດ ຕິດ ຂ້ອຍໂທນີ້ກໍຕິດ ມັນຫາກເຫັນເບີຂ້ອຍ ມັນບໍ່ຮັບ. ເອີ ຂ້ອຍໃຫ້ຜູ້ອື່ນຜູ້ໂທບາດນີ້. ມັນເລີຍບອກວ່າຊັ້ນຊີ້ ບອກປັດບອກໄດ້ ອັນນີ້ອັດແມ່ນແລ້ວ ຄວາມເວົ້າເພິ່ນນັ້ນ. ໂຍ ໄປໄຂໃຫ້ພໍ່ເຖົ້າຟັງໂລດ ຢູ່ຈຸລູຕິ ບັດນີ້ເຂົາຮູ້ຈັກຢູ່ ເຂົາບໍ່ບອກ ພໍ່ເຖົ້ານະ. ແຕ່ງຄັກແນ່ບໍ່ເມຍຜູ້ນັ້ນກໍໄດ້? ເອົ້າ ກໍຈັ່ງວ່າເບິດ 20 ປາຍລ້ານນັ້ນເດ້ ບັດວ່າວ່າແຕ່ງຄັກແນ່ຢູ່ ເວົ້າຢ່າດຽວນີ້ ເຈົ້າກໍດີ ລືມໄວ້ເນາະ. ຂ້ອຍຈັ່ງວ່າ ບັດມາແລ້ວເນາະ ມາເທື່ອທີໜຶ່ງ ເທື່ອທີສອງ ຂ້ອຍກັບໄປ ຂ້ອຍຖາມບັດນີ້ ຖາມເອົາຂະດອງຂ້ອຍຄືນ ພໍ່ເຖົ້າຕາພີ້ ຄັນບໍ່ມີຄວາມຜິດມັນຊິໜີແຕ່ເຈົ້າບໍ່? ເອົາມາລູກເຈົ້ານັ້ນ ຄັນມີຄວາມຜິດເສຍຕື່ມອີກໄດ້ຫວາ. ບໍ່ຫານເວົ້າບັດນີ້ ຂອງລູກອັນຫຼານສາວອັນໂທມາແຕ່ພຸ້ນໃຫ້ເສຍໂລດເດ້ ຮີດຂ້ອຍນະ ເສຍໃຫ້ຂ້ອຍ ໄປຮັບເງິນລວມພຸ້ນມາເສຍໃຫ້ ເສຍຂ້ອຍກໍໜີແຕ່ຫັ້ນ ຂ້ອຍກໍອອກມານອນຢູ່ບ້ານພັກຄືນມື້ນັ້ນ ເຊົ້າມາຂ້ອຍກໍມາ ມາຈັກໄດ້ຈັກມື້ບຸ ສາມມື້ ພໍດີເພິ່ນກໍຕາຍບັດນີ້. ໃຜຕາຍ? ພໍ່ເຖົ້ານັ້ນແຫຼ້ວ ຜູ້ຖຽງກັບຂ້ອຍນັ້ນ ແລ້ວເຂົາໂທມາບອກ ເອົ້າ ພໍ່ເຖົ້າເຈົ້າຖຽງກັນກັບເຈົ້າຕາຍແລ້ວ ໂອ້ ສາທຸວ່າ ມັນບາບ ຂ້ອຍວ່າ. ລາວບໍ່ໄດ້ເຈັບໄດ້ໂຊບໍ່ຕອນເຈົ້າເມືອ? ເອົາຊິ ບ້ານອັນນັ້ນນັ້ນ ມັນຊິຍ່າງຫຍັງແຫຼະ ມັນຂອງມັນເປັນແນວນັ້ນຢູ່ນັ້ນ ພໍ່ບ້ານຊ່ຳໄດ້ຫັ້ນເອີຍ ພໍ່ບ້ານຮຸ່ງ ຊິເວົ້າອັນນັ້ນຫຍັງ ໄປຍ້າຍງົວນີ້ ຫວ່າງ 20-30 ແມັດນີ້ແມ່ນບໍ່ ເຂົ້າມາບໍ່ຮອດເຮືອນນີ້ຕາຍ. ໂອ້ ບ້ານອັນນັ້ນໃດ ຂະໜາດໃດ ຄິດເບິ່ງບ້ານເມຍຂ້ອຍ ບ້ານກັງນີ້ ໝູ່ຂ້ອຍໄປນີ້ກະຫົກຄົນເນາະ ໄປປະເກີບຢູ່ໃນຄົວກະໄດນີ້ ເມຍຂ້ອຍເອົາກະຈັງລົງໄປເອົາເບິດເກີບນະ ໄປມ້ຽນໃນສ້ວມບໍ່ໄດ້ ເກີບຍັງປະບໍ່ໄດ້ໃດ ຂະໜາດເສື້ອນີ້ ເຈົ້າຊູ້ນີ້ແມ່ນບໍ່ ໄປຕາກແມ່ນນີ້ ລືມເອົາເຂົ້າມາ ມື້ເຊົ້າຈູດຖິ້ມໂລດໄດ໋ຫັ້ນ ຊ່ຳໃດແຫຼະ ວິຊາເຂົາບໍ່ໄດ້ໜ້ອຍໃດ ຫາກຂ້ອຍຜ່ານເບິດແລ້ວ ຫວ່າງນັ້ນນະ ຄືກັນກັບຂ້ອຍຂຶ້ນໄປອັນ ບ້ານເມຍຂ້ອຍນີ້ແຫຼະ ຂ້ອຍກໍຮູ້ຈັກຜູ້ອັນມີວິຊາບໍ່ມີນີ້ ບ້ານເມຍຂ້ອຍເມື່ອວານຊືນນີ້ນັ້ນ ໂດຍ ບໍ່ແມ່ນຂ້ອຍຊິບໍ່ຈັກ ມີເຖົ້າຜູ້ໜຶ່ງ ຂະໜາດເທົ່າແລ້ວນະ ຫົວຈັກມັນຢູ່ໃນບ້ານນັ້ນແຫຼະ ຂ້ອຍນັ່ງຢູ່ຫັ້ນ ຂ້ອຍຮູ້ຈັກເບິດແລ້ວ ຂ້ອຍບໍ່ປາກ ວ່າຜູ້ນັ້ນຜູ້ນີ້ ຂ້ອຍກໍບໍ່ວ່າ ບາດໂທ້ ຂ້ອຍທົ່ວເບິດແລ້ວ ຊະວ່າເມືອງລາວນີ້ ທາງນີ້ກໍຮອດອັດຕະປອກຕະປື ແມ່ນບໍ່ ເຊກອກເຊກອງ ໄປສຸດນະ ຈົນຮອດອັນນັ້ນພຸ້ນແຫຼະ ຂະເໝນພຸ້ນແຫຼ້ວ ຕໍ່ດິນຂະເໝນພຸ້ນແຫຼະ ທາງນີ້ກໍພຸ້ນ ຂ້ອຍຂຶ້ນໄປຕໍ່ແຜ່ນດິນຈີນແມ່ນບໍ່ ຂ້ອຍຂຶ້ນໄປນີ້ ວິດເມືອງລາວນີ້ ຊິເວົ້າໃດຂ້ອຍໄປນະ ທົ່ວເບິດແຫຼະເມືອງລາວນະ ພັດຊິວ່າຂ້ອຍນີ້ໂງ່ ເອົາ ໂອ້ຍ ສຸໄປຄຸມຂະໝ່ອມຂ້ອຍເດີ ຊ່ຳນັ້ນນະ ຢ່າ ຢ່າ ຂ້ອຍບອກວ່າຢ່າແລະຢ່າໂລດ ຂ້ອຍໃຫ້ຂ້ອຍຢ້ານວ່າ ໂອ້ຍ ຄືກັນກັບເມຍນີ້ແຫຼະ ໃຫ້ຂ້ອຍຂຶ້ນໄປນັ້ນ ໂອ້ຍ ອີຫຼ້າເອີຍ ຄືຈັກວ່າແຫຼະ ຊ່ຳເຈົ້ານັ້ນນະ. 25 ປີອາຍຸເພິ່ນເນາະ ອັນໃດກໍ ອັນເມຍອັນເມືອວານຊືນນີ້ນະ 25 ປີບໍ່? ເອີ 26 26 26 ປີ. ທ່ານໄດ້ມີລູກບໍ່? ໂອ້ຍ ລູກສອງຄົນ ຜູ້ຊາຍຜູ້ໜຶ່ງ ແມ່ຍິງຜູ້ໜຶ່ງ. ອັນມານຳນະບໍ່? ມານຳ ຫາກເຂົາຮູ້ຈັກແລ້ວ ແຕ່ກີ້ວ່າຊິເອົາມານຳແຫຼະ ມັນກະມັນຊິບໍ່ຢູ່ແຫຼະ ມັນບໍ່ໃຫ້ຢູ່ລູກມັນ ມັນຊິເມືອຍາກ ຮຸບໆຫອບໆ ແມ່ນບໍ່ແຫຼະ ມັນຢູ່ຜູ້ດຽວ ມັນໃຄແນ່ ມັນຢາກໄປມັນໄປໂລດ ຄືກັນກັບມັນເມືອກີ້ນີ້ແຫຼະນີ້ ມັນຮຸບເມືອໂລດ ຜູ້ດຽວມັນນະ ມັນກໍສະບາຍແລ້ວບໍ່? ອັນນີ້ມັນບໍ່ມີລູກມີຫຍັງເມືອນຳມັນແຫຼະ ມັນກໍສະບາຍແລ້ວ ມັນກໍຮຸບແລ່ນຜູ້ດຽວມັນແຫຼະ ຄັນມີລູກຫັ້ນ ໂອ້ຍ ມັນຊິເມືອຍາກ ຮູ້ຈັກແລ້ວມັນມາຄ້າ ມາຂາຍອັນມູນແມ່ມັນ ຊິອຳໄປຫຍັງ ມັນຫາລາຍໄດ້ແນວນັ້ນແຫຼະ ໃຫ້ມັນມາເອົາ ຄັນວ່າໃຫ້ເຮົານີ້ທຸກ ເຮົາກໍບໍ່ທຸກດອກ ເຮົາເບິ່ງດູ ເຮົາເບິ່ງຖານະມັນ ມາຢູ່ຊ່ຳນີ້ ນ້ຳອາບລົງເຮືອນ ບ່າຍລຸກແຕ່ນອນນີ້ໄປກິນເຂົ້າ ຢາກກິນເຂົ້າມານອນ ຊ່ຳໃດແຫຼະ ມາໂທໃສ່ກັນມື້ໜຶ່ງຈັກຊິແມ່ນຈັກເທື່ອ ເວົ້າກັນນະ ກັບອັນຄົນໃນບ້ານນະ ບໍ່ເລາະປໍແປະ ຄັນເຮົາເວົ້າຫຼາຍພັດ ໝໍລາມນັ້ນວ່າ ເວົ້າກັບເຮົານັ້ນ ວ່າມັນໂທໃສ່ຜູ້ບ່າວຈັ່ງຊັ້ນຊີ້ ບໍ່ແມ່ນດອກ ຢ່າ ມັນພ້ອມກັນໂລດ ຢ່າມັນຊະ ເສຍຊ່ຳນີ້ກໍເສຍໄປຊະ ຕາມເສຍເຄາະເສຍເຂັນ ເສຍພະຍາດໂລຄາຍ້ອນ ໃຫ້ມັນເອົາໄປຊະ. ໂດຍ ເບິ່ງມັນກະຊ່ຳນັ້ນນັ້ນ ມີບໍ່ຮັ່ງກໍຮູ້ຈັກເບິດແຫຼະ ຫຍິບໂລດ ມາຫາລາຍໄດ້ ສິ້ນກໍຈັກເທົ່າໃດຜືນ ເສື້ອກໍຈັກເທົ່າໃດເທື່ອຜືນ ມັນເອົາເມືອນັ້ນ ຊຸດນອນ ຊຸດອັນນັ້ນເບິດນະ ຊຸດນອນກໍສອງຊຸດ ບັດມາຊື້ແລ້ວເມືອ ພາກັນເມືອແມ່ນບໍ່ ບັດມາລົບມານີ້ບໍ່ຖືມາ. ເຮົາຖາມວ່າ ເຈົ້າຊື້ຊຸດນອນ ຊື້ໄປນອນຢູ່ໃສ? ກະດຽວມານອນຢູ່ນຳຂ້ອຍນີ້ ບໍ່ປາກ. ມື້ເຊົ້າມັນກະຮຸບເມືອ ເອີ ເຮົາກໍບໍ່ປາກດອກ ຢ່າ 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 ຢ່າມັນ ອີອັນນີ້ນັ້ນ ໃຜຢາກເອົາກໍເອົາໂລດ ມັນຍັງຮັ່ງຍັງມີນັ້ນ ຊິຂໍດົມຫຳຜົວມັນ ເກັ່ງອີ່ຫຼີ. ຈ້ອງເຂົາລົດຈັກ ເປັນຫຍັງ? ຢູ່ຫັ້ນແຫຼະ. ກິນເຂົ້າກິນນ້ຳກັບຫຍັງມັນ? ເອົາ ກະຊຸມຊາວນົກຊາວນັ້ນແຫຼະຊື້ມາ. ຊື້ກະຫຼາຍແນວດອກ ຈາມເອັນບໍ ເພສັງ ເຂົາເຈົ້າຮັບ ຂອງຂ້ອຍບັດກິນນຳ ເຂົາບໍ່ໄດ້ກິນຂອງເຂົາ ຊື້ມານະ ກິນຂອງຂ້ອຍ. ຂອງຂ້ອຍນະມີຊຸບໜໍ່ໄມ້ ເຂົາຊື້ມາແຕ່ປາກຊ່ອງພຸ້ນ. ຊຸບໜໍ່ໄມ້ແດ່ ບັດນີ້ຊຸບເຫັດແດ່ ຈັກແມ່ນຫຍັງ ຂອງຂ້ອຍນະ ເຂົາຊື້ມາໃຫ້ ບໍ່ແມ່ນຊື້ມາມື້ນີ້ດອກ ແຕ່ວານນີ້ເຂົາຊື້ນະ ຂ້ອຍໄປໃສ່ຕູ້ເຢັນມ້ຽນ. ເຂົາມາຫຼິ້ນນຳບໍ່? ຮະ? ເພິ່ນມາຫຼິ້ນນຳບໍ່? ເອີ ຢາກມາລົງຄລິບນີ້ແຫຼະ. ເອີ ຊາວຊັ້ນມາ ເຂົາເບິ່ງດີເດ້ ຂ້ອຍກັບຊາວຊັ້ນນະ. ຢູ່ໃສນາຊາວຊັ້ນ? ຊາວຊັ້ນນະ ເອົາ ຄົນບ້ານສີບຸນເຮືອງນີ້. ລາວເຄີຍມາລົງຄລິບກັບຂ້ອຍນະ. ໂດຍ ມື້ນີ້ວ່າຊິມາແກງໜໍ່ໄມ້ ເວົ້ານັ້ນ. ມາເພິ່ນວ່າໃຫ້ຂ້ອຍນີ້ ອັນ ຫາໜໍ່ໄມ້ແລ້ວມາຈັກມາຕົ້ມຖ້າ. ຈັ່ງວ່າມື້ອື່ນນີ້ຊຸເພິ່ນໃຫ້ຂ້ອຍຫາແມ່ນຖ້າ ໂອ້ຍ ສະກວ່າອັນ ເປັນຫຍັງບໍ່ເວົ້າວ່າແກງຊະກ່ອນຈັ່ງມາກິນໂລດ. ຂ້ອຍມັນຄົນເວົ້າບໍ່ ອັນນັ້ນຊ່ຳໃດຂ້ອຍນັ້ນ. ຄົນເວົ້າປົກບໍ່? ເອົາແລ້ວ ເວົ້າຕົງເນາະ ເວົ້າຕົງໂລດແຫຼະ. ຊິເວົ້າອ້ອມຫອມໄປຊັ້ນ. ນອນກາງຄືນກໍມີລູກຫຼານມານອນນຳຢູ່ບໍ່? ມີ ມາຢູ່ ຄືນນີ້ກໍມາສອງ. ເອີ ເດັກນ້ອຍອັນຜູ້ບ່າວນະ ເຂົາມາແຕ່ຫຼິ້ນແລ້ວ ເຂົາມາ ເຂົາບໍ່ໄດ້ປະບໍ່ໄດ້ຖິ້ມເຈົ້າເນາະ. ໂອ້ຍ ເວົ້າ ປະແນວໃດເປັນ ລູກຫຼານ ລູກນ້ອງຊາຍຂ້ອຍນີ້ ຍັງເບິ່ງຄືເກົ່າເນາະ. ກໍເບິ່ງຄືເກົ່າແຫຼະ ຂ້ອຍບັດເປັນຜູ້ໃຫຍ່ກວ່າໝູ່ ເປັນລຸງເຂົາ. ມື້ແລງມາແລ້ວຂ້ອຍກໍໂທບັກນັ້ນບັກນັ້ນມານອນນຳກູແດ່ເດີ. ລາງເທື່ອ ແຕ່ເກົ່າຍັງວ່າຊຸມມັນເຮັດນານີ້ມານອນ ເຮົາໄປຫັ້ນໄປນີ້ ບາດນີ້ຫຼານ ບາດນີ້ ເຊົ້ານີ້ຂ້ອຍກໍເມືອຫານ້ອງ ເວົ້າເມືອປຶກສາກັນກັບນ້ອງຫັ້ນ ເລື່ອງເມຍນີ້ແຫຼະ ປຶກສາເລື່ອງເມຍແຫຼະ. ເອີ ເຢັນໆ ເມືອມານີ້ ມັນແລງນີ້ ຄ່ຳຈັກໜ້ອຍແລ້ວຊິໂທບອກຫຼານອີກ ໃຫ້ໄປບອກອີກ. ຖ້າບອກຮອດສາມເທື່ອແລ້ວຍັງບໍ່ນັ້ນກໍເອົາທາງການແລ້ວບາດນີ້. ເຫັນໄດ້ຊັ້ນ ເອົາຄວາມອ່ອນຄວາມຫວານກ່ອນນະ. ເອີ ແລ້ວໄປຫາເຂດແມ່ນ ໂທໃສ່ເຂົາ ໃຫ້ເຂົາເວົ້ານຳເຂດເນາະ. ຖ້າວ່າເຂດເວົ້ານີ້ກໍບໍ່ແລ້ວ ແລ້ວກໍຍັງບໍ່ມາແມ່ນບໍ່? ແລ້ວກໍຊິລົງເມືອງບາດນີ້ ເມືອງເວົ້າກັບເມືອງບາດນີ້. ກໍຍັງບໍ່ມາ ແລ້ວກໍເອົາທາງການແລ້ວ ມັນໜັງສືກໍໂລດແລ້ວບາດນີ້. ຍັງບໍ່ມາ ແລ້ວກໍປະຕິບັດບາດນີ້. ເຫັນໄດ້ຊັ້ນ ເອົາໃຈດີໆກ່ອນນະ. ຄັນເຮົາຊິເອົາທາງຮ້າຍກ່ອນ ມັນຊິໂພດຊະ. ເຂົາກໍຄົນ ເຮົາກໍຄົນລະຢ່າ ບໍ່ຕ້ອງເວົ້າຫຼາຍນະ. ໃຜເຮັດນາປີນີ້? ຮະ? ມີຜູ້ມາເຮັດນາບໍ່ປີນີ້ ຫຼືໃຫ້ຄົນເຮັດນາ? ລູກຂ້ອຍ. ເອີ ລູກຂ້ອຍ ມາເຮັດນັ້ນ.